ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າ ພີ່ນ້ອງເອີຍ. ມື້ນີ້ບ່າວຕຽງກະມານັ່ງຢູ່ເຮືອນຢູ່ຊານ ຢູ່ຮ້ານຄ້າຮ້ານຂາຍຄືເກົ່ານີ້ແຫຼະ ພີ່ນ້ອງເອີຍເນາະ. ໃສ່ຊຸດລາຍດອກໄດ໋ ພີ່ນ້ອງເອີຍ ສົງການຜ່ານມາແລ້ວແຫຼະ ແຕ່ວ່າຊ່ວງສົງການບໍ່ໄດ້ໃສ່ ກໍເລີຍມາໃສ່ທີຫຼັງບາດນີ້ເນາະ. ຊ່ວງສົງການບໍ່ໄດ້ໄປຫຼິ້ນນຳໝູ່ ພີ່ນ້ອງເອີຍ ກໍເລີຍບໍ່ໄດ້ໃສ່ ພັກຢູ່ເຮືອນສອງມື້. ມື້ວານນີ້ແຫຼະ ພານ້ອງບິວລີ ນ້ອງເຈນນີ້ ຂ້າມໄປມຸກດາຫານ ໄປກິນເຂົ້າກິນນ້ຳ ພີ່ນ້ອງເອີຍເນາະ. ກະສອງສາມມື້ຢຸດກໍໄດ້ ພາລູກໄປຫຼິ້ນໜ້ອຍໜຶ່ງ ພີ່ນ້ອງເອີຍ. ຫຼັງຈາກທີ່ເຮົາພັກຜ່ອນສາມມື້ເຕັມໆ ພີ່ນ້ອງເອີຍເນາະ. ມື້ນີ້ກະໄປຊື້ທີ່ໃຫ້ອ້າຍອາດກັບເອື້ອຍບົວຄຳ ແລ້ວກະໄປຫາສາວຈອຍ ພີ່ນ້ອງເອີຍເນາະ. ໄປຫາເພື່ອນຈອຍ ຄືວ່າມີບັນຫາອັນນັ້ນກໍໄດ້ ໂອ້ຍ ພີ່ນ້ອງເອີຍ ບໍ່ຖືກກັນກັບບ້ານຂ້າງໆ ນ້ອງແນ່ງປອກແປກປອກແປກຢູ່ ຫຼິ້ນກັບຟັນ ພີ່ນ້ອງເອີຍ. ເອີຍເນາະ ຈັກແນວວ່າ ກະຄຸຍກັນລົງໂຕຮຽບຮ້ອຍແລ້ວແຫຼະ ພີ່ນ້ອງເອີຍ. ແລ້ວກະຊື້ທີ່ໃຫ້ອ້າຍອາດກັບເອື້ອຍບົວຄຳກໍຮຽບຮ້ອຍແລ້ວ ຈົບແລ້ວ ພີ່ນ້ອງເອີຍ. ຖືວ່າຕອນນີ້ບໍ່ໄດ້ມີງານຮັບຜິດຊອບຫຍັງລະ ແຖວໃກ້ນີ້. ຖ້າຊິມີນີ້ ບ່າວວັງວຽງ ບ່າວວັງ ສາວວຽງ ເຊປູນພຸ້ນ. ຂອງເອື້ອຍສັນນີ້ກໍສຳເລັດເສັດສິ້ນແລ້ວ ພີ່ນ້ອງເອີຍ. ຍັງຫຍັງອີກກໍບາດ ກໍແທບຊິບໍ່ມີແຫຼະ ແຖວໃກ້ເຮົານີ້ ພີ່ນ້ອງເອີຍເນາະ. ແລ້ວກໍນ້ອງບຸນທະວີນີ້ແຫຼະ ມີເງິນນຳບ່າວຕຽງກໍເຫຼືອຢູ່ຫ້າຫົກພັນ ຈັກຊິເຮັດຫຍັງໃຫ້ເພິ່ນ ດຽວໄປເບິ່ງກ່ອນ. ແລ້ວມື້ອື່ນນີ້ຊິໄປຢ້ຽມຢາມເບິ່ງທັງນ້ອງວັນໄຊກ່ອນ ຫຼານວັນໄຊຈະເປັນແນວໃດແຫຼະ. ຕັ້ງແຕ່ເຫິງແລ້ວບໍ່ໄດ້ໄປຢ້ຽມເບິ່ງເພິ່ນເລີຍ ພີ່ນ້ອງເອີຍເນາະ. ແຕ່ວ່າມາມື້ນີ້ ເຮົາຢາກເວົ້າປະເດັນເລື່ອງທາງໃຕ້ ພີ່ນ້ອງເອີຍ ບາດນີ້ເນາະ ຢາກມາເວົ້າປະເດັນເລື່ອງທາງໃຕ້ ນ້ອງສາລີກັບນ້ອງເດີມ. ຄືພີ່ນ້ອງອາດຈະເຫັນຄລິບຢູ່ດອກ ສອງສາມມື້ທີ່ຜ່ານມາ ທາງບ່າວເຈັບມັນໄດ້ເອົາລົງ ພີ່ນ້ອງເອີຍເນາະ ວ່າອ້າຍຊ່າງຜູ້ຊິຊອຍໄມ້ນະ ມາເວົ້າມາດ່າສາລະພັດນະ ທາງທີມງານນະເນາະ. ແຕ່ວ່າບໍ່ຮູ້ວ່າຜູ້ໃດເບິ່ງທັນຫຼືເບິ່ງບໍ່ທັນ ເພິ່ນເອົາລົງກະໄດ້ປະມານຈັກພັນ 2,000 ຄົນນີ້ເບິ່ງ ຫຼັງຈາກນັ້ນນະກໍລົບເນາະ. ຫຼາຍຜູ້ຫຼາຍຄົນກໍມີຄວາມຄິດເຫັນຕ່າງໆນານາ ສົ່ງມາໃຫ້ບ່າວຕຽງແດ່ ຄອມເມັນມາແດ່. ໂອ້ ບ່າວຕຽງນີ້ມັນບໍ່ເປັນຕາເດ້ ແບບນີ້ຈັ່ງໃດ ຄືເປັນຈັ່ງຊັ້ນ ວ່າຊັ້ນ ພີ່ນ້ອງເອີຍເນາະ. ບ່າວຕຽງກໍ ໂອ້ ຈັກແນວຊິວ່າເດ້ ທັງຊ່າງຕັດໄມ້ ອັນ ໄປເຫັນຄລິບຂອງບ່າວໂກລົງ ພີ່ນ້ອງເອີຍເນາະ ເລື່ອງກ່ຽວກັບວ່າບ່າວໂກ ບ່າວຕຽງກໍບໍ່ຮູ້ດອກ ເຫັນເພິ່ນເວົ້າກັນຢູ່ ພີ່ນ້ອງເອີຍ ວ່າເລື່ອງໂກງສູ້ໂກງຫຍັງຫັ້ນນະ ແຕ່ວ່າບ່າວຕຽງກໍບໍ່ຮູ້ ວ່າຫາກະໄປນຳຫຼັງໝູ່ເນາະ. ແຕ່ເພິ່ນກໍຮູ້ ຊ່າງຜູ້ຕັດໄມ້ເລື່ອຍໄມ້ນະ ຮູ້ວ່າບ່າວຕຽງກໍບໍ່ໄດ້ຮູ້ຫຍັງນຳ ແຕ່ວ່າຢາກຮ້າຍນະ ຢາກຮ້າຍກໍເລີຍເວົ້າລວມເບິດເລີຍ ທັງທີມງານເບິດເລີຍ ພີ່ນ້ອງເອີຍເນາະ. ຫຼາຍຄູ່ຫຼາຍຄົນກໍເປັນຫ່ວງວ່າ ໂອ້ ບໍ່ໄປກໍຢ່າ ຍົກເລີກຊະ ວ່າຊັ້ນ ເຄສນ້ອງສາລີນີ້ ຊ່ວຍນ້ອງເດີມດີກວ່າ. ຫຼາຍຄົນກໍເວົ້າຕ່າງໆນານາ ພີ່ນ້ອງເອີຍເນາະ. ມີແຕ່ຄິດວ່າແນວໃດ ບ່າວຕຽງກະ ເລື່ອງວ່າຕັດມັນກໍບໍ່ຕັດດອກ ພີ່ນ້ອງເອີຍ ເພາະວ່າເຮົາອີ່ຕົນນ້ອງເພິ່ນ ນ້ອງສາລີນີ້ ແຕ່ວ່າກໍ ໂອ້ຍ ມັນຊ່ອຍກັບທັງບ່າວເຈັບ ທັງອັນນັ້ນກໍຍັງບໍ່ຄ່ອຍມີປະສົບການແດ່ ທັງບ່າວໂກ ບ່າວອັນນັ້ນກໍ ພີ່ນ້ອງເອີຍ ມີແຕ່ບ່າວອານຸງຫັ້ນແຫຼະ ແຕ່ບ່າວຕຽງບອກຕະຫຼອດ ແຕ່ວ່າທາງບ່າວເຈັບກໍຊິບໍ່ໄດ້ປຶກສາໃຜບາດນີ້ ເພາະວ່າໃນການທີ່ວ່າເຮົາເຮັດວຽກເຮັດງານ ເຮັດຖ່າຍຄລິບນີ້ ມັນຫຼາຍເດ້ພີ່ນ້ອງເອີຍເນາະ ຫຼາຍແບບ ເຮົາໄປເຈີເບິດແຕ່ລະສິ່ງແຕ່ລະແບບ ບາງສິ່ງບາງຢ່າງເຮົາກໍເວົ້າອອກກ້ອງບໍ່ໄດ້ ບາງສິ່ງບາງຢ່າງເຮົາກໍເວົ້າອອກໄດ້ ທີ່ບ່າວຕຽງໄປເຈີມາກໍຫຼາຍຮູບແບບ 8000 ຢ່າງ ແຕ່ວ່າບາງເລື່ອງບາງລາວເຮົາກໍຄຸຍກັນຫຼັງໄມໃຫ້ຕົກແຕກ ແລ້ວຈັ່ງມາເປີດຄລິບຊີ້ນະ ເນາະ ແຕ່ວ່າອັນນີ້ພັດມີຫຍັງກໍເອົາຍັດໃສ່ຫັ້ນເລີຍ ມັນກໍເລີຍໝຸ່ນອຸ້ຍປຸ້ຍບາດນີ້ພີ່ນ້ອງເອີຍເນາະ ຄືຊ່າງກະໃສ່ດ້ວຍຄວາມອາລົມຢາກຮ້າຍເນາະ ພີ່ນ້ອງເອີຍ ທັງໆທີ່ບ່າວຕຽງບໍ່ໄດ້ເປັນຄົນເວົ້າ ບໍ່ໄດ້ເປັນຄົນເວົ້າວ່າລາວໂກງ ແຕ່ວ່າໃນຄລິບບ່າວຕຽງນີ້ມີແຕ່ວ່າເວົ້າແຄ່ວ່າ ມັນບໍ່ຍຸຕິທຳປານໃດ ແລ້ວມັນບໍ່ແມ່ນການທີ່ວ່າຊ່ອຍເຫຼືອກັນ ເພາະວ່າບ່າວຕຽງໄດ້ຍິນລາວເວົ້າ ລາວເວົ້າອັນຄັ້ງແລກນະ ໄດ້ຍິນທີມງານເວົ້າວ່າ ລາວບອກວ່າຊິມາຊ່ອຍ ແລ້ວກະແລ້ວແຕ່ໃຫ້ ແລ້ວແຕ່ຊິໃຫ້ນ້ຳຈິດນ້ຳໃຈວ່າຊັ້ນນະ ແຕ່ບັດນີ້ລາວກໍມາໄລ່ເປັນແມັດເນາະ ກໍເລີຍວ່າບ່າວຕຽງວ່າມັນບໍ່ໂອເຄປານໃດສຳລັບບ່າວຕຽງ ແຕ່ກໍບໍ່ໄດ້ວ່າລາວໂກງລາວຫຍັງເນາະ ພີ່ນ້ອງເນາະ ລາວກໍຮູ້ດີ ແຕ່ວ່າໂຕທີ່ໂກງ ໂຕທີ່ລາວຂອງຂຶ້ນ ໄປເຫັນໃນຄລິບບ່າວໂກວ່າຊັ້ນ ຄລິບບ່າວໂກ ລາວໄປຖາມເວົ້າຄັກແນ່ນະ ລາວເປັນຄົນຮູ້ແຫຼະ ເອົາເງິນໃຫ້ໄປຊື້ໂສ້ ໂສ້ອັນນັ້ນແຫຼະ ມາໃສ່ຈັກສະຕິນຕັດໄມ້ຫັ້ນແຫຼະ ພີ່ນ້ອງເອີຍເນາະ ຫຼືວ່າໃບເລື່ອຍຫັ້ນແຫຼະ ແລ້ວບັດນີ້ລາວໄປຊື້ຂອງມືສອງ ລາວ ທາງທີມງານເອົາເງິນໃຫ້ ບັດວ່າໄປຊື້ຂອງດີໆເລີຍ ແຕ່ວ່າລາວບັດໄປຊື້ຂອງມືສອງ ຕາມບ່າວໂກເວົ້ານະ ແຕ່ວ່າບ່າວໂກບັດອັດຄລິບແລ້ວໃສ່ຫົວຂໍ້ຄລິບວ່າຊ່າງໂກງ ຈັ່ງຊັ້ນຈັ່ງຊີ້ນະ ລາວເຫັນແລ້ວແບບຄ້າຍວ່າບໍ່ພໍໃຈຫັ້ນແຫຼະ ຈຶ່ງວ່າອອກມາດ່າ ທີ່ຈິງມັນ ເລື່ອງການດ່າກັນເວົ້ານີ້ ເຮົາໂທຫາກັນແຫຼະ ຄຸຍກັນຫຼັງໄມກໍໄດ້ ແລ້ວເຮົາຄຸຍກັນຫຼັງໄມ ໂຕໃດເຂົ້າໃຈ ໂຕໃດບໍ່ເຂົ້າໃຈ ແລ້ວກໍປັບຄວາມເຂົ້າໃຈກັນເນາະ ແລ້ວບັດນີ້ທາງບ່າວເຈັບກໍໄປ ກໍເຂົ້າໃຈວ່າລາວໄປຜູ້ດຽວ ວ່າລາວວ່າ ລາວໄປຜູ້ດຽວ ວ່າເຂົາມາຂູ່ມາຫຍັງກໍວ່າຢ້ານ ທີ່ຈິງວ່າບ່າວຕຽງມັນບໍ່ເປັນຫຍັງດອກ ມັນບໍ່ໄດ້ກ່ຽວກັນກັບບ່າວເຈັບ ຫຼືໃຜກໍບໍ່ໄດ້ກ່ຽວກັນ ແຕ່ວ່າໂຕຄລິບປະເດັນທີ່ລາວຢາກຮ້າຍນີ້ຄືບ່າວໂກລົງຫັ້ນແຫຼະ ແຕ່ວັນນີ້ລາວກໍ ບ່າວເຈັບກໍປ່ອຍອັດຄລິບແລ້ວໃຫ້ເວົ້າເລີຍນະ ໃຫ້ເວົ້າທຸກສິ່ງທຸກຢ່າງ ແລ້ວຄ້າຍໆວ່າເວົ້າເບິດເປືອກ ຊີ້ໜ້າຊີ້ຕາແບບນີ້ ພີ່ນ້ອງເອີຍ ຂໍໂທດນຳເນາະ ມັນເວົ້າແລ້ວ FC ເຫັນທົ່ວໂລກ ມັນກໍບໍ່ງາມຫັ້ນແຫຼະ ມັນເປັນ ຈັກຊິວ່າແນວໃດເນາະ ເປັນພາບທີ່ວ່າ ໂອ້ ຮຸນແຮງເກີນໄປນະ ພີ່ນ້ອງເອີຍ ທີ່ຈິງເຮົາກໍ ມັນບໍ່ໄດ້ມີອີ່ຫຍັງປານນັ້ນ ທີ່ຈິງກໍຄ່ອຍເວົ້າຄ່ອຍຈາກັນກໍໄດ້ ແຕ່ວ່າຊີ້ໜ້າຊີ້ຕາ ບໍ່ເຄີຍຢ້ານໃຜ ຊິໃຫຍ່ມາແຕ່ໃສກໍຢ່າຊັ້ນນະ ໂອ້ໂກ ເວົ້າແບບ ຈັກແນວ ບ່າວຕຽງກໍໄດ້ ກໍບໍ່ເປັນຫຍັງດອກເນາະ ພີ່ນ້ອງເນາະ ແລ້ວຈັ່ງວ່າກັນ ຫຼາຍຜູ້ຫຼາຍຄົນກໍຄືຊິເຫັນຄລິບຢູ່ແຫຼະ ແຕ່ວ່າຫຼາຍຄົນກໍທັນໄດ້ເຫັນ ແຕ່ທາງບ່າວຕຽງກໍຊິໄປເບິ່ງຄືເກົ່າແຫຼະ ພີ່ນ້ອງ ບໍ່ເປັນຫຍັງດອກເນາະ ເພາະວ່າດ້ວຍຄວາມທີ່ວ່າ ທາງອ້າຍເພິ່ນກໍອາດຈະບໍ່ເຂົ້າໃຈ ແລ້ວກໍທາງບ່າວໂກກໍຂາດປະສົບການ ເລື່ອງມາການເຮັດສາຍບຸນ ລາວກໍຫາກໍເຮັດສາຍບຸນ ພີ່ນ້ອງເອີຍ ແຕ່ວ່າກໍບອກກໍເຕືອນກັນຢູ່ ແຕ່ວ່າກ່ອນທີ່ເພິ່ນຊິເອົາລົງຄລິບນະ ໜ້າຈະບໍ່ໄດ້ຖາມກັນເນາະ ບອກແຕ່ບ່າວອານຸງແຫຼະໄວ້ ບາງເທື່ອນີ້ ການໂກງການຫຍັງແມ່ນຫຍັງນັ້ນນະ ຂອງບໍ່ເລັກເກັກກອກນະ ເຮົາກໍບໍ່ໜ້າຈະເອົາມາໃສ່ຫົວຂໍ້ຫົວຫຍັງນະ ມັນກໍເສຍຫາຍຜູ້ສ້າງຫັ້ນແຫຼະ ກໍແມ່ນຢູ່ ຖືກຢູ່ ກໍບໍ່ຕິລາວດອກນະ ພີ່ນ້ອງເອີຍ ບາງເທື່ອບາງເລື່ອງບາງລາວຫັ້ນນະ ແຕ່ກໍໄດ້ເຂົ້າໃຈທັງຜູ້ບ່າວໂກເອົາມາໃສ່ອີກເນາະ ແລ້ວມັນກໍເອົາໃສ່ໄປຊິ ຍອດວິວມັນກໍຂຶ້ນດີຫັ້ນແຫຼະ ແຕ່ວ່າກໍບໍ່ຢາກໃຫ້ເຮັດນັ້ນແຫຼະ ກໍເລີຍກໍຄຸຍກັນຢູ່ ຊິຄຸຍກັນໃໝ່ຢູ່ ພີ່ນ້ອງເອີຍເນາະ. ເລື່ອງເອົາຂຶ້ນແບບແນວໂກງ ແນວດຣາມາຫັ້ນນະ ຄລິບອີ່ຫຍັງກໍຢ່າ ແນວເປັນກະແສດຣາມານີ້ ມັນຊິປ່ຽງປ້າງ ຄົນກໍຊິເບິ່ງຫຼາຍຫັ້ນນະ ແຕ່ມັນກໍບໍ່ດີດອກ ເອົາຄົນອື່ນມາຂ້າ ໂດຍສະເພາະບາງຊ່ອງນະ ພີ່ນ້ອງກໍຮູ້ດີດອກ ເອົາຄົນອື່ນມາຂ້າເພື່ອໃຫ້ໄດ້ຍອດວິວເຈົ້າຂອງ ຈະເວົ້າຫຍັງກໍເວົ້າ ເວົ້າໄປເລີຍນະ ພີ່ນ້ອງເອີຍ ເວົ້າໄປ ເວົ້າແນວໃດກໍໄດ້ ໃຫ້ຄົນດຶງດູດ ໃຫ້ຄົນມາເບິ່ງຊ່ອງເຈົ້າຂອງແຫຼະ ແລະ ຄົນອື່ນນີ້ຊິເສຍຫາຍກໍຢ່າມັນ ເຮົາໄດ້ເງິນແລ້ວພໍ ອີ່ຫຍັງປະມານນີ້ ກໍບໍ່ຢາກໃຫ້ເຮັດເນາະ ແບບນີ້ກໍໄດ້ ພີ່ນ້ອງເອີຍ. ມັນກໍງ່າຍໂພດແຫຼະ ນັ່ງຫາເວົ້າຄົນອື່ນ ຫາເວົ້າຜູ້ນັ້ນຜູ້ນີ້ ເພື່ອໄດ້ຍອດວິວເຈົ້າຂອງ ມັນບໍ່ໄດ້ລົງທຶນຫຍັງເລີຍ ບໍ່ໄດ້ເຕີມນ້ຳມັນລົດ ແລ່ນພຸ້ນແລ່ນພີ້ ນັ່ງເວົ້າຢູ່ໃນຫ້ອງແອກໍໄດ້ເງິນ ມັນກໍດີແຫຼະ ພີ່ນ້ອງເອີຍເນາະ. ຖ້າເຈີຄົນບໍ່ຖືໂທດອອກໂກດເຄືອງ ບໍ່ຖືສາກໍແລ້ວໄປ ຖ້າວ່າຖືວ່າຄົນເພິ່ນບໍ່ຍອມນີ້ ເພິ່ນໄປຟ້ອງຮ້ອງກໍເສຍຫາຍ ຕິດຄຸກຕິດຕະລາງນີ້ ພີ່ນ້ອງເອີຍເນາະ. ແຕ່ຄືບ່າວຕຽງກໍ ໂອ້ ຫຼາຍແຮງ ຄືພີ່ນ້ອງເຫັນແຫຼະ ແຕ່ບ່າວຕຽງກໍບໍ່ໄປຟ້ອງຮ້ອງໃຜດອກ ທັງໆທີ່ໃຫ້ທະນາຍດຳເນີນການໃຫ້ກໍໄດ້. ບ່າວຕຽງກໍມີຮູ້ຈັກທະນາຍຫຼາຍຄົນຢູ່ ແຕ່ບ່າວຕຽງກໍບໍ່ຢາກເປືອງເງິນເປືອງຄຳຍ້ອນເລື່ອງບໍ່ເປັນແຕ່ເລື່ອງນະ ພີ່ນ້ອງ. ມີເງິນມີຄຳກໍເອົາໄປຊື້ແນວກິນແນວຢາກ ຊື້ເຂົ້າຊື້ນ້ຳໃຫ້ຄົນທຸກຄົນຍາກກິນພຸ້ນນະ ຈະໄດ້ບຸນກວ່າເນາະ. ເອົາເງິນໄປຈ້າງ ແລ້ວກໍໄປຟ້ອງຮ້ອງກັນ ເຂົາຕິດຄຸກມາກໍໄດ້ຫຍັງ ເຮົາກໍບໍ່ໄດ້ໄດ້ຫຍັງ ເຮົາກໍໄດ້ບາບຄືເກົ່າ ໄປເອົາເຂົາເຂົ້າຄຸກທໍລະມານເນາະ ກໍບໍ່ເປັນຫຍັງດອກ ພີ່ນ້ອງເອີຍເນາະ. ປ່ອຍໄປ ຈະເວົ້າແນວໃດກໍເວົ້ານະ ບ່າວຕຽງກໍໄດ້ ມີແຕ່ວ່າຖ້າເວົ້າແນວມັນບໍ່ມີມູນຄວາມຈິງ ບ່າວຕຽງກໍອອກມາຊີ້ແຈງ ຊີ້ແຈງລາຍລະອຽດທຸກຢ່າງ ຊິຟັງບໍ່ຟັງກໍສຸດແລ້ວແຕ່ອັນນີ້ເນາະ ພີ່ນ້ອງເອີຍ. ມີແຕ່ປະມານນີ້ ສຳລັບບ່າວຕຽງ ສຳລັບບ່າວຕຽງນະ ພີ່ນ້ອງ ຄົນອື່ນກໍບໍ່ຮູ້. ໃນເລື່ອງຂອງນ້ອງສາລີນີ້ແຫຼະ ຕອນນີ້ກໍຍັງສຳຄັນຢູ່ ຈັກຊິເຮັດແນວໃດ. ບ່າວຕຽງກໍ ຖ້າມັນເປັນແນວບໍ່ດີແຫຼະ ບ່າວຕຽງຍອມຮັບເລີຍວ່າ ໜຶ່ງມານີ້ ບ່າວຕຽງພະຍາຍາມ ພະຍາຍາມ ພີ່ນ້ອງ ຄລິບເປັນໂຕເປັນກະແສນະ ໂຕເປັນກະແສນີ້ ເຮົາເວົ້າຫຍັງກໍຄວນລະມັດລະວັງ ແລ້ວກໍຢ້ານມັນມີແນວດຣາມາຂຶ້ນມາ ເປັນກະແສດຣາມາຂຶ້ນມານະ ມັນຊິວິບາກກຳມາຕົກຢູ່ທີ່ນ້ອງເພິ່ນ ບັດນີ້ນະເນາະ ຕົກຢູ່ນ້ອງສາລີ. ອັນປະເດັນໂຕນີ້ກໍບ່າວຕຽງກໍພໍຮູ້ຢູ່ ພໍ່ຕູ້ນ້ອງສາລີນີ້ກໍເວົ້າກໍສື່ສານບໍ່ຄ່ອຍເຂົ້າໃຈປານໃດ ເງີະໆງະໆ ກໍຕາມເພງລາວຫັ້ນແຫຼະ. ແຕ່ບ່າວຕຽງຮູ້ແລ້ວ ບາດນີ້ທີມງານກໍຮູ້ເບິດແລ້ວ ໄປປະສານງານຫຍັງກໍແມ່ນເຮົາຊິຕິດຕໍ່ເອງບາດນີ້. ລາວຕິດຕໍ່ມາກໍຢ່າ ແຕ່ວ່າເຮົາຕ້ອງຄຸຍເອງກ່ອນ ໃຫ້ມັນຕົກແຕກແລ້ວຈັ່ງວ່າກັນ. ພີ່ນ້ອງເອີຍ ອັນນີ້ໃຫ້ລາວຜ່ານເອງນີ້ ມັນບໍ່ເຂົ້າໃຈເນາະ ລາວກໍເວົ້າໄປຕາມພາສາລາວຫັ້ນແຫຼະ. ພີ່ນ້ອງເອີຍ ຜູ້ເຖົ້າ ຜູ້ເຖົ້າແລ້ວກໍຢາກເປັກແດ່ ເວົ້າກັນຕາມຕົງໂລດ ພີ່ນ້ອງເອີຍ. ບ່າວຕຽງໄປກໍຫ້າມ ແຕ່ຊ່ວງບ່າວຕຽງໄປບໍ່ປານໃດ ແຕ່ຊ່ວງບໍ່ຢູ່ກໍມີງານດອງງານນັ້ນງານນີ້ກໍໄປເປັກ ພີ່ນ້ອງ ເປັກ ພີ່ນ້ອງກໍຮູ້ຢູ່ວ່າຄົນເປັກມັນເປັນແບບໃດເນາະ ເປັກກໍຄືກິນເຫຼົ້າຂາວ ພີ່ນ້ອງເອີຍ ຍາມລາວບໍ່ເຂົ້າໃຈ ແລ້ວກໍເວົ້າ ແລ້ວກໍຖືກແດ່ຜິດແດ່ຫັ້ນແຫຼະ ປະມານນັ້ນແຫຼະ. ບັດຜູ້ຫຼານບໍ່ຮູ້ຫຍັງ ນ້ອງສາລີນະບໍ່ຮູ້ຫຍັງ ບັດໄດ້ຮັບວິບາກກຳໄປນຳແລ້ວບາດນີ້. ຖ້າມີເລື່ອງດຣາມາມັນບໍ່ດີ ກໍໃຜກໍບໍ່ຢາກຊ່ອຍເດ້ພີ່ນ້ອງເອີຍ. ບັດນີ້ເວົ້າກັນຕາມຕົງຫັ້ນແຫຼະ ມີຢູ່ສ່ວນໜ້ອຍ ແຕ່ວ່າມັນກະຢ້ານເຮືອນຊານວ່າຊິບໍ່ແລ້ວຫັ້ນນະ ກໍເລີຍຢ້ານອີບາບນ້ອງເພິ່ນ. ໂອ້ຍ ມັນສາດ ມີແຕ່ຟັງເບິ່ງຫັ້ນແຫຼະ. ບ່າວຕຽງລົງໄປກ່ອນ ງົບນຳບ່າວຕຽງກໍມີຫຼາຍພັນເຕີບຢູ່ ຕອນນີ້ກໍໄດ້ມີປະມານ 5-6,000 ບາດ ປະມານ 2-3 ລ້ານກີບນີ້ແຫຼະ. ຈັກຊິໄປຊື້ຫຍັງໃຫ້ນ້ອງເພິ່ນໄດ້ແດ່ ສັງກະສີກໍຊິບໍ່ພໍ ພີ່ນ້ອງເອີຍ. ເຂົາເຮັດເຮືອນຫັ້ນນະ ຄ່າຊ່າງກໍຈັກຊິເທົ່າໃດອີກ ໄມ້ກໍຍັງຂາດຊິຫຼາຍຢູ່ ໄມ້ກໍທັນໄດ້ຊອຍ ເສົາເສີວກໍທັນໄດ້ມີ ພີ່ນ້ອງເອີຍເນາະ. ກະທີມງານລາວໃຕ້ຫັ້ນແຫຼະເບິ່ງແທນ. ຖ້າເປັນແນວໃດກະສາມາດຕຳໜິຕິຊົມ ຕຳໜິຕິເຕືອນໄດ້ເດີ ພີ່ນ້ອງເດີ. ບ່າວຕຽງຝາກບອກໃນຄລິບນີ້ ໄປຄອມເມັນຊ່ອງນັ້ນໂລດ. ບ່າວເຈັບ ບ່າວຕູນ ບ່າວໂກ ບ່າວນົງ ຜູ້ໃດຊິຄອມເມັນຊ່ອງໃດກໍຄອມເມັນໂລດ. ເວົ້າງ່າຍຄືສາມາດຕຳໜິຕິເຕືອນ ຕຳໜິຕິຊົມເພິ່ນໄດ້ເລີຍ ຢູ່ໃນຊ່ອງຫັ້ນ ເພາະວ່ານ້ອງເພິ່ນກໍມີແຕ່ຄົນເຮັດຊ່ອງໃໝ່ ປະສົບການກໍຍັງບໍ່ຫຼາຍ ແຕ່ບ່າວຕຽງກໍບອກໄປແລ້ວແຫຼະ ຢ້ຳຕະຫຼອດ ຂີ່ລົດໄປນຳກັນກໍບອກຕະຫຼອດ ແຕ່ວ່າບາງສິ່ງບາງຢ່າງມັນກໍອາດຈະຍັງບໍ່ພຽງພໍ ຫຼືວ່າຍັງຂາດຢູ່ ພີ່ນ້ອງກໍຝາກໄປເຕືອນແດ່ເນາະ ຝາກເປັນຫູເປັນຕານຳກັນພີ່ນ້ອງ. ແຕ່ສະພາບໂດຍລວມເພິ່ນກໍດີ ເປັນຄົນອັດທະຍາໄສດີພີ່ນ້ອງເອີຍ ແຕ່ວ່າເພິ່ນອາດຈະຂາດການໄຕ່ຕອງ ຫຼືວ່າຂາດການລອບຄອບໜ້ອຍໜຶ່ງ ແລ້ວກະເລື່ອງປະສົບການນີ້ກໍສຳຄັນພີ່ນ້ອງເອີຍເນາະ. ແຕ່ຝາກ FC ເຮົາໄປຕິຊົມທາງນ້ອງໆເພິ່ນໄດ້ ເພິ່ນກະຮັບປັບປຸງແກ້ໄຂເນາະ ພີ່ນ້ອງເນາະ. ກະບໍ່ໄດ້ແມ່ນວ່າຄົນເຕີມນ້ຳເຕັມແກ້ວດອກ ຂໍແຕ່ວ່າໃຜມາບອກສິ່ງດີໆນີ້ກະເພິ່ນກະເຮັດຢູ່ ພີ່ນ້ອງເອີຍເນາະ. ບາງສິ່ງບາງຢ່າງເພິ່ນກະອາດຈະບໍ່ຮູ້ຫັ້ນແຫຼະ. ບ່າວຕຽງກໍໄດ້ເຫັນຄລິບຕົວນັ້ນກໍບໍ່ຄັກປານໃດ ຫຼາຍຄົນກໍບໍ່ຄັກໃຈປານໃດ. ດຽວຟັງໄປພີ່ນ້ອງເອີຍ ດຽວບ່າວຕຽງຂໍເກັບງານທາງເຊໂປນກ່ອນຈັກສອງສາມມື້ ຂຶ້ນໄປເຊໂປນອີກກ່ອນ. ແຕ່ວ່າທັນໄດ້ຂຶ້ນມື້ນີ້ດອກ ພານ້ອງເມກມາແຕ່ບ້ານກ່ອນ ໃຫ້ນ້ອງເມກຫຼິ້ນສົງການຢູ່ບ້ານຫັ້ນແຫຼະ ຢູ່ບ້ານເກີດ ເພາະວ່າໃຫ້ນ້ອງເພິ່ນຫຼິ້ນຈັກສອງສາມມື້ ສາມສີ່ມື້ພຸ້ນແຫຼະພີ່ນ້ອງເອີຍ. ບ່າວຕຽງຂຶ້ນມາໄດ້ກໍສາມສີ່ມື້ນີ້ແຫຼະ ບ່າວຕຽງວ່າໃຫ້ເພິ່ນພັກອີກກ່ອນຈັກສອງສາມມື້ ຈະຂຶ້ນມາປະມານອາທິດໜຶ່ງນະ ໃຫ້ນ້ອງເພິ່ນພັກກ່ອນວ່າ ຫຼິ້ນສົງການກໍເມື່ອຍ ພັກກ່ອນຈັກມື້ສອງມື້ຈຶ່ງມາລຸຍການລຸຍງານໃໝ່ເນາະ ຕຽມພ້ອມຮ່າງກາຍກັນໃໝ່ພີ່ນ້ອງເອີຍ. ເອົ້າ ເປັນແນວໃດກັນແດ່ພີ່ນ້ອງເອີຍ ຫຼິ້ນສົງການທາງບ້ານທາງຊ່ອງ ຢູ່ທາງເໜືອທາງໃຕ້ ເປັນແນວໃດກັນແດ່ເນາະ ກະສົ່ງຄອມເມັນເຂົ້າມາບອກແດ່ເດີພີ່ນ້ອງເອີຍ. ດຽວບ່າວຕຽງນີ້ກໍບໍ່ມ່ວນດອກປີນີ້ນະ ບໍ່ຄືປີກ່ອນໆ ຫຼາຍໆປີກ່ອນພຸ້ນແຫຼະ ກໍມ່ວນຢູ່ ເຮຮາປານຕີ້ກັນຢູ່ ແຕ່ຕອນນີ້ກໍບໍ່ປານໃດແຫຼະ ຕ່າງຄົນຕ່າງມີຄອບຄົວໃຜມັນ ແລ້ວກໍຢູ່ໃຜຢູ່ມັນ ບໍ່ໄດ້ວຸ່ນວາຍນຳກັນນະ. ຄືຄ້າຍໆວ່າທີມງານນີ້ ເຫັນ FC ເພິ່ນຄອມເມັນຢູ່ ຫຼິ້ນສົງການຄືບໍ່ມ່ວນ ຄືບໍ່ເຮຮາຄືແຕ່ກ່ອນ ຄືບໍ່ເປັນກຸ່ມເປັນກ້ອນກັນ ຄືແຕກແຍກກັນໄປອີ່ຫຍັງປະມານນີ້ນະພີ່ນ້ອງ. ບ່າວຕຽງກໍຈະເລົ່າໃຫ້ຟັງ ຄືແບບປັດຈຸບັນນະ ມັນຕ່າງຄົນຕ່າງມີລົດນະ ລົດຍົນ ລົດຂອງໃຜຂອງລາວ ຂອງໃຜຂອງມັນນີ້ແຫຼະ ກໍເລີຍແບບວ່າເຮັດໃຫ້ຄວາມສ່ວນໂຕກໍມີຫຼາຍຂຶ້ນ ພາຄອບຄົວໄປທາງໃຜທາງມັນ. ເພາະວ່າແຕ່ກ່ອນນະ ມັນຊິ ສ່ວນຫຼາຍມັນກະມີລົດຈຳນວນໜ້ອຍ ແລ້ວເຮົາກໍໄປນຳກັນ ຊວນກັນໄປທາງໃດມື້ນີ້ ຈັ່ງຊີ້ນະ. ແຕ່ວ່ານີ້ໃຜກໍພໍໂຕໃຜພໍໂຕມັນແຫຼະນະພີ່ນ້ອງ ໃຜກໍມີຂອງໃຜຂອງມັນແຫຼະ. ບັດນີ້ລູກເມຍຜູ້ນີ້ຢາກໄປທາງນີ້ ເມຍຜູ້ນີ້ຢາກໄປທາງນີ້ ລູກຜູ້ນີ້ຢາກໄປທາງນີ້ ມັນກໍຊິບໍ່ຈຸ້ມກັນແລ້ວບາດນີ້ ຕ່າງຄົນຕ່າງໄປ ຕ່າງໄປຊີ້ນະ ມັນເປັນອິດສະຫຼະນະພີ່ນ້ອງເອີຍເນາະ. ແຕ່ກ່ອນນີ້ກໍໄປ ບາງເທື່ອນີ້ມາຂີ່ນຳບ່າວຕຽງ ຂີ່ນຳບ່າວລີນີ້ໄປນຳກັນ ຄອບຄົວທາງນັ້ນອາດຈະບໍ່ໄດ້ຢາກໄປດອກ ທີ່ເຮົາໄປນະ ແຕ່ວ່າດ້ວຍຄວາມທີ່ບໍ່ມີລົດມີຫຍັງນະ ກໍໄປນຳກັນ ປະມານນີ້ຊີ້ນະ. ແຕ່ວ່ານີ້ຕ່າງຄົນຕ່າງມີລົດ ແລ້ວກໍໄປຕາມອິດສະຫຼະເລີຍ ບາດນີ້ໃຜຢາກໄປທາງໃດກໍໄປ ກໍໄດ້ແຍກຍ້າຍກັນປະມານນັ້ນ. ທີ່ຈິງບໍ່ໄດ້ມີຫຍັງຜິດເລວກັນ ຄືເກົ່າພີ່ນ້ອງເອີຍ ຖືກຕ້ອງປອງດອງກັນປົກກະຕິ ບໍ່ໄດ້ມີຫຍັງທີ່ວ່າອີ່ຫຍັງເລີຍນະ ບໍ່ມີຫຍັງແຕກຄໍແຕກຫັກ ບໍ່ມີເລີຍ. ຕ່າງແຕ່ວ່າມັນເປັນ ມີຄວາມອິດສະຫຼະຫຼາຍຂຶ້ນກວ່າເກົ່າ ຄືວ່ານະ ປະມານນັ້ນພີ່ນ້ອງເອີຍ. ເອົາລະ ສຳລັບຄລິບນີ້ກໍບ່າວຕຽງເນາະ ຂໍຕົວຈົບຄລິບໄປພຽງສ່ຳນີ້ ໄປຫຼັບໄປນອນພັກຜ່ອນກ່ອນ ມື້ອື່ນເຈີກັນ ລຸຍການລຸຍງານຕໍ່ ພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຜູ້ໃດມີຄວາມຄິດເຫັນຈັ່ງໃດສຳລັບເຄສນ້ອງສາລີ ກໍຄອມເມັນຢູ່ໃຕ້ຄລິບນີ້ເດີພີ່ນ້ອງເດີ. ບ່າວຕຽງກະຊິເຂົ້າໄປອ່ານ ແຕ່ວ່າບ່າວຕຽງກະຊິຊ່ອຍນ້ອງເພິ່ນຄືເກົ່າແຫຼະ ແຕ່ບໍ່ຮູ້ວ່າຊິຊ່ອຍໄດ້ສ່ຳໃດ ກໍຟັງໄປນຳກັນ ຊິເຮັດໃຫ້ເຕັມທີ່ຈົນເຖິງທີ່ສຸດ ເດີ ພີ່ນ້ອງເດີເນາະ. ເອົາ ສຳລັບຄລິບນີ້ ຂໍກ່າວຄຳວ່າສະບາຍດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ບາຍບາຍ.